ໂອເຄເນາະ ມື້ນີ້ກະມີເທັກນິກດີໆເນາະ ມານຳສະເໜີເນາະ ໃຫ້ກັບໝູ່ຄູ່ຜູ້ທີ່ວ່າສົນໃຈ ທີ່ວ່າຢາກໂຫຼດເພງເນາະ ແຕ່ວ່າບໍ່ຮູ້ວ່າຊິໃຊ້ແອັບໃດດີເນາະ. ແຕ່ວ່າຖາມວ່າເຮົາໃຊ້ອັນໂປຣແກຣມ ຫຼືວ່າໃຊ້ແອັບອື່ນມາໂຫຼດເນາະ, ສົມມຸດຕົວຢ່າງເຮົາໃຊ້ແອັບມາໂຫຼດ ຄ້າຍໆກັບແອັບໄອໂຟນແມ່ນບໍ່? ເວລາເຮົາໂຫຼດໄປປຶບ ເພງມັນຈະນອນຢູ່ໃນແອັບເລີຍ, ເພງມັນຈະສັງກັດຢູ່ໃນແອັບເນາະ. ແຕ່ວ່າເວລາເຮົາຖອນແອັບຕົວນັ້ນໄປ ເພງກໍຈະຫາຍເນາະ ບາງແອັບເນາະ. ແຕ່ວ່າໃນເມື່ອກ່ອນເນາະ ໃຊ້ເບສເດັມເນາະ ເບສເດັມເນາະ ສະໄໝປີປະມານ 2010 2011 ນີ້ ເຂົາເຈົ້າໃຊ້ເບສເດັມເນາະໂຫຼດ. ແຕ່ວ່າມາດຽວນີ້ບໍ່ຮູ້ວ່າເພິ່ນມີແອັບຫຍັງແດ່ເນາະເຂົ້າມາ. ແຕ່ອັນນີ້ເນາະ ຂ້າພະເຈົ້າຈະມາສອນໂດຍການບໍ່ໃຊ້ແອັບເນາະ ແຕ່ວ່າໃຊ້ເປັນກູໂກໂຄມເນາະ ກູໂກໂຄມ ກໍຕົວຢ່າງຕົວນີ້ເນາະ. ຖ້າວ່າໃຜບໍ່ມີຕົວນີ້ ຫຼືວ່າໃຊ້ເປັນແອັບທີ່ວ່າເຂົ້າຫາອິນເຕີເນັດອື່ນໆກໍໄດ້ເນາະ, ບໍ່ວ່າຈະເປັນໄຟຟອກ ຫຼືຫຍັງອີກ ອິນເຕີເນັດເອັກສະໂປເລີເນາະ ກໍໄດ້ຄືກັນເນາະ. ໜຶ່ງຕ້ອງມີອັນນີ້ເນາະ, ໜຶ່ງຕ້ອງມີກູໂກໂຄມຕົວນີ້, ສອງ ແອັບກາຢູທູບຕົວນີ້. ໂອເຄເນາະ ສອງອັນເທົ່ານັ້ນ. ເມື່ອເຮົາໄດ້ແນວນີ້ແລ້ວເນາະ ເຮົາມີຢູ່ສອງຢ່າງແລ້ວ. ອັນດັບຕໍ່ໄປແມ່ນໃຫ້ເຮົາເຂົ້າຕົວນີ້ ເຂົ້າຫາຢູທູບ ເສີດຫາເພງທີ່ຕ້ອງການ ທີ່ວ່າ ທີ່ເຮົາຈະໂຫຼດເນາະ. ຕົວຢ່າງ ຂ້າພະເຈົ້າຊິເອົາເພງລາວເນາະ. ເອົາເພງຫຍັງດີ? ຮັກເຈົ້າສະເໝີເນາະ ເຈົ້າສະເໝີ ເພງລາວ. ຕົວຢ່າງຊິເອົາເພງນີ້ເນາະ. ໂອເຄ ໂອເຄເນາະ. ເມື່ອເຮົາເຂົ້າມາແນວນີ້ແລ້ວ ໃຫ້ເຮົາຄລິກຄຳວ່າແຊ ປຶບ ຄລິກແຊ. ຈາກນັ້ນຈະເຫັນຄຳວ່າຄັດລອກລິງຢູ່ນີ້ເນາະ, ຕໍ່ມາເຟສບຸກ ຈີເມວ ໃຫ້ເຮົາເລືອກຄັດລອກລິງ. ສະນັ້ນມັນຈະຄັດລອກໃຫ້ເຮົາແລ້ວ. ຫຼັງຈາກນັ້ນໃຫ້ເຮົາອອກຈາກໂປຣແກຣມຕົວນີ້ໄປ, ອອກຈາກເຟສບຸກ ມາເຂົ້າກູໂກໂຄມ ແລ້ວໃຫ້ເຮົາພິມຄຳວ່າ ພິມຄຳວ່າ www.goog ໂອ້ຍ ຜິດ ຂໍໂທດ le.com ເນາະ, ໃຫ້ເຮົາເລືອກເປັນກູໂກເນາະ. ຫຼັງຈາກນັ້ນໃຫ້ເຮົາພິມຄຳວ່າ ຕົວນີ້ເລີຍເນາະ ຢູທູບ MP3 ຄອນເວີດເນາະ ຄອນເວີເຕີເນາະ. ຫຼັງຈາກນັ້ນໃຫ້ເຮົາຄລິກເອົາຕົວທີໜຶ່ງເລີຍ. ຫຼັງຈາກເຮົາຄລິກມາແລ້ວ ມັນຈະເປັນໜ້ານີ້, ໃຫ້ເຮົາຄລິກຄ້າງບາດໜຶ່ງ ແລ້ວວາງເນາະ, ວາງຕົວນີ້ ແລ້ວໃຫ້ຄລິກສະຕາດ. ກະລໍຖ້າເນາະ ອີກຈັກໜ້ອຍເນາະ. ໃນການຄອນເວີດເນາະ ມັນຈະຄອນເວີດ ຖ້າວ່າອິນເຕີເນັດເຮົາດີເນາະ ໄວເນາະ ມັນກະຈະບໍ່ເສຍເວລາ. ຫຼັງຈາກນັ້ນເນາະ ມັນຈະເຫັນຄຳວ່າດາວໂຫຼດ ພ້ອມກັບປຸ່ມຂຽນວ່າຄອນເວີດອາເກນເນາະ, ໃຫ້ເຮົາເລືອກດາວໂຫຼດປຶບ. ຖ້າມັນເດັ້ງມາໜ້ານີ້ ໃຫ້ເຮົາສັງເກດ ມັນຈະມີແທັບຕົວນີ້, ໃຫ້ເຮົາປິດແທັບຕົວນີ້ອອກປຶບ, ໃຫ້ເຮົາເລືອກແທັບເກົ່ານີ້. ຫຼັງຈາກນັ້ນມັນຈະຂຶ້ນໂຊຄຳວ່າ ເປັນພາສາໄທເນາະ, ຄຸນຕ້ອງການດາວໂຫຼດຕົວນີ້ບໍ່? ຖ້າວ່າຕ້ອງການດາວໂຫຼດ ຕົວນີ້ມັນດາວໂຫຼດໃຫ້ແລ້ວ ໃຫ້ລຽບຮ້ອຍແລ້ວເນາະ. ລອງເປີດໃຫ້ຟັງເບິ່ງເນາະ. ໂອເຄ ເຫັນບໍ່? ງ່າຍໆເທົ່ານີ້ເນາະ ໃນການດາວໂຫຼດເພງ MP3 ເນາະ. ສຳລັບຄລິບນີ້ກະໝົດພຽງເທົ່ານີ້ເນາະ. ຖ້າວ່າທ່ານໃດເນາະ ຫຼືວ່າຜູ້ໃດບໍ່ສາມາດປະຕິບັດຕາມຂັ້ນຕອນ ຫຼືວ່າຍັງບໍ່ເຂົ້າໃຈຂັ້ນຕອນໃດ ກະສາມາດສອບຖາມອິນບັອກເຂົ້າມາໄດ້ເນາະ. ອາດຈະມາທາງຄອມເມັນກໍໄດ້ ຫຼືວ່າອິນບັອກມາທາງເຟສບຸກ ດຽວຂ້າພະເຈົ້າຊິຖິ້ມລິ້ງເຟສບຸກໄວ້ໃຫ້ເນາະ.